ກາດ ຕອນນີ້ກະກຳລັງຊິໄປຕະຫຼາດ ຫາຊື້ກັບເຂົ້າ. ມື້ນີ້ກະຢຸດພ້ອມກັນອີກແລ້ວພີ່ນ້ອງ. ຊີວິດໃນເມືອງໃຫຍ່ປະມານນີ້ແຫຼະ. ໂອ້ ແຫ້ງໂພດ ມັນເລີຍຫ່ຽວ. ອີກຢ່າງມື້ເຊົ້ານີ້ກໍບໍ່ໄດ້ມາຫົດ ກໍຖືວ່າຫ່ຽວຢູ່. ປົກກະຕິຫົດທຸກເຊົ້າເດ້. ແຂວນໄວ້ແລ້ວຢ້ານປິວໄປ ມັນຊິຫົກ ຂະຫຍະຊິຕົກຄອງ. ຫ່ຽວເນາະ. ຫາງມັນໄປຮອດໃສເນາະ? ຍ່າງມັນກ່ອນ. ຍັງກໍຫາງໄປໃສຊະບໍ່? ຫາງມັນໄປຮອດໃສ? ໂອ້ ຕົ້ນນະພຸງສູງ ຕົ້ນມະລະກໍ. ເຮົາໄດ້ຊິເອົາໄດ້ເນາະ. ມັນສູງຂຶ້ນ ສູງຂຶ້ນເດ້. ວ້າ ເຮົາໄດ້ຊິເອົາໄດ້ເນາະ. ສູງເກີນພຸ້ນ. ໂອ້ ເນາະ ຕົ້ນມະລະກໍ ຄວາມສູງມັນ. ສົ້ມຕຳ ຂອງມັກນາງ. ເອີຍ ພໍ່ໃຫຍ່ ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ຕອນນີ້ກະກຳລັງຊິເດີນທາງໄປຕະຫຼາດ. ເອົານ້ຳໄປຫຍັງນະ? ຫົດ. ເອົານ້ຳໄປຫົດມະລະກໍ. ໂອ້ ຕົ້ນໝາກຫຸ່ງ. ເອົາແລ້ວ ເຜື່ອວ່າພີ່ນ້ອງ FC ຄົນໄທບໍ່ເຂົ້າໃຈຄຳວ່າໝາກຫຸ່ງມັນຄືອີ່ຫຍັງເນາະ. ເອົາຫົດມະລະກໍພີ່ນ້ອງ. ນີ້ທຸກມື້ເນາະ. ມື້ເຊົ້ານີ້ບໍ່ໄດ້ໄປຫົດ ເພາະວ່າໄປຂ້າງນອກມາ ກໍເລີຍບໍ່ໄດ້ໄປຫົດພີ່ນ້ອງ. ກໍເລີຍຊິມາຫົດຊ່ວງຕອນເຢັນເນາະ. ເຈົ້າວ່າຫ່ຽວບໍ່ຈັກ? ຫ່ຽວແລ້ວເນາະ. ຫ່ຽວແລ້ວນີ້. ຫ່ຽວບໍ່ຈັກ ມັນແດດແຮງ. ເຊົ້ານີ້ບໍ່ໄດ້ຫົດເດ້ ໄປຂ້າງນອກມາ ກໍເລີຍບໍ່ໄດ້ມາຫົດ ມາຫົດເອົາຕອນເຢັນ. ຫ່ຽວເດ້ພີ່ນ້ອງເອີຍ. ຫ່ຽວ. ເພາະວ່າເຮົາບໍ່ໄດ້ຫົດມື້ເຊົ້ານີ້ເນາະ. ນີ້ບັນຍາກາດ ຕອນນີ້ກະກຳລັງຊິໄປຕະຫຼາດ ຫາຊື້ກັບເຂົ້າ. ມື້ນີ້ກະຢຸດພ້ອມກັນອີກແລ້ວພີ່ນ້ອງ. ຊີວິດໃນເມືອງໃຫຍ່ປະມານນີ້ແຫຼະ. ຍາມມື້ເຊົ້າມາກໍໄປທຳງານ ຍາມມື້ແລງມາກໍກັບຫ້ອງ. ໂອ້ຍ ຫ່ຽວແໝ ຫ່ຽວ ບໍ່ໄດ້ມາຫົດມື້ເຊົ້ານີ້ ຫ່ຽວພີ່ນ້ອງ. ໂອ້ ແຫ້ງໂພດ ມັນເລີຍຫ່ຽວ. ອີກຢ່າງມື້ເຊົ້ານີ້ກໍບໍ່ໄດ້ມາຫົດ ກໍຖືວ່າຫ່ຽວຢູ່. ປົກກະຕິຫົດທຸກເຊົ້າເດ້. ແຂວນໄວ້ແລ້ວຢ້ານປິວໄປ ມັນຊິຫົກ ຂະຫຍະຊິຕົກຄອງ. ຫ່ຽວເນາະ. ຫາງມັນໄປຮອດໃສເນາະ? ຍ່າງມັນກ່ອນ. ຍັງກໍຫາງໄປໃສຊະບໍ່? ຫາງມັນໄປຮອດໃສ? ຫາງມັນກໍແຖວນີ້ແຫຼະ ເດີນໄປ. ຫ່ຽວ. ມື້ເຊົ້ານີ້ບໍ່ໄດ້ຫົດເດ້ ມັນເລີຍຢາກຫ່ຽວໜ້ອຍໜຶ່ງ. ປົກກະຕິຫົດທຸກເຊົ້າ. ເອົາ ຄຸນຕາຈະໄປໃສກໍຍ່າງນະ. ໂອ້ ໂອ້ ຕົ້ນນະພຸງສູງ ຕົ້ນມະລະກໍ. ເຮົາໄດ້ຊິເອົາໄດ້ເນາະ. ມັນສູງຂຶ້ນ ສູງຂຶ້ນເດ້. ວ້າ ເຮົາໄດ້ຊິເອົາໄດ້ເນາະ. ສູງເກີນພຸ້ນ. ໂອ້ ເນາະ ຕົ້ນມະລະກໍ ຄວາມສູງມັນ. ມີໝາກມ່ວງ. ໝາກມ່ວງ ອີ່ຫຍັງ? ຄຸນຕາເດີນທາງໄປໄຫນຄັບ? ເລີຍເນາະ. ໂອ້ ຫຼາຍຂະໜາດເລີຍ. ມີບໍ່ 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 ມາແລ້ວ. ຂ້າມນີ້ເນາະ. ຮ້ານນີ້ບໍ່? ຮ້ານຕັດຜົມນີ້ບໍ່? ຮອດຕະຫຼາດແລ້ວເນາະ ຫາເລາະຊື້ແນວຢູ່ແນວກິນກ່ອນບັດນີ້. ຊື້ໄດ້ດີບໍ່? ຮະ? ເອີ ຊື້ນີ້ກໍໄດ້ ຊື້ອັນຂັດຫ້ອງນ້ຳ. ເອີ ຊື້ນີ້ກໍໄດ້ ຂັດຫ້ອງນ້ຳ. ຊື້ອັນຂັດຫ້ອງນ້ຳກັບນ້ຳຢາລ້າງຫ້ອງນ້ຳ. ເອົາໄປຊະບໍ່? ຕະຫຼາດມື້ນີ້ຄົນມາຂາຍຂອງບໍ່ຫຼາຍປານໃດ. ເອົາຫຍັງບໍ່? ເນາະ. ໄປ ເລາະເບິ່ງ. ร้านนู้นก็ไม่มีแล้วเนอะ นี่นะ เลิกขายแล้ว ນ້ຳສົ້ມເທົ່າໃດ? 20 ບາດ. ກິນນ້ຳນ້ອງເອກພຸ້ນນະ. ຊື້ເຂົ້າໜຽວພີ່ນ້ອງ ເພາະວ່າເຮົາອະ ເມຍກິນເອງເນາະ ກໍຕ້ອງມາຊື້ເຂົ້າໜຽວ ເພາະວ່າໜຶ້ງກິນເອງຫັ້ນນະ ເພາະງານເມຍເຮັດນະ ກິນເອງຢູ່ເອງເນາະ. ໄປ ໂອ້ ມີຮອດໄອ້ໝູກະທະເດ້. ວ່າຊິກິນຕົ້ມຂົມ ຕົ້ມຂົມບໍ່ມາ ຈົບຂ່າວ ຮ້ານຕົ້ມຂົມບໍ່ມາຊ້ຳ. ໃສ? ເດ້ຫະ. ອ້າວ ອົດເລີຍ. ກິນຫຍັງວະທີ່ນີ້? ໂອ້ ມີອາຫານອີສານ ອາຫານອີສານພຽບເລີຍ. ວ່າຊິກິນຕົ້ມຂົມ ຕົ້ມຂົມບໍ່ມາ ແຕ່ແວວ. ໂອ້ ຄົນມາຂາຍຂອງໜ້ອຍມື້ນີ້. ກຸ້ງປະ? ອັນໃດຕຳ? ສົ້ມຕຳ ຂອງມັກນາງ. ໄອ້ພໍ່ໃຫຍ່ ກິນແລ້ວບໍ່ໄດ້ກິນນະ ຕຳປູປາຮ້າ ກິນແລ້ວ ບໍ່ ກິນກັບ ບໍ່ຄ່ອຍກິນນະ ຂ້ອຍກິນແຕ່ຂ້ອຍຈະມີເລື່ອງເປັນອັນນີ້. ອັນດຽວກັນ ຕົວດຽວກັນ ແຕ່ວ່າ ຫອມກຸ້ມໆ ພີ່ນ້ອງ ມັນຕ້ອງແບບນີ້ ບ້ານເຮົາ ສົ້ມຕຳ. ໂອ້ ແລ້ວ ແລ້ວບໍ່? ທັບພີເນາະ ທັບພີ ທີໃຫຍ່. ກຸ້ງນີ້ໄປກິນກັບ ເອົາຕົວໃຫຍ່ເດີ. ກຸ້ງທອດບໍ່? ທອດບໍ່? ທອດເລີຍໂລດ ຖາມລາວນີ້. ທອດບໍ່? ເອົາໂລດ ເອົາຖາດດຽວ. ຄັບ ແຊບ ເຫັດນີ້ ເຫັດ. ເອົາແບບນັ້ນ ກໍນັ້ນລະ ແຄ່ນີ້. ເຈົ້າບໍ່ກິນບໍ່? ໄປບາດນີ້ ກັບ ໄດ້ກັບເຂົ້າແລ້ວ ໄດ້ກັບເຂົ້າແລ້ວ ຊິກັບບ້ານເຮົາ. ມາແລ້ວ ມາແລ້ວ. ໂອ້ຍ ຍາມມາແລງເນາະ ບຶນບັນ ບຶນບັນ. ນີ້ ຕອນນີ້ເຮົາກະມາແລ້ວພີ່ນ້ອງ ຊື້ກັບເຂົ້າມາແລ້ວເນາະ. ກັບເຂົ້າກະໄດ້ຫຍັງແດ່? ສົ້ມຕຳ ແລ້ວກະໄດ້ຫຍັງແດ່? ກຸ້ງ ກ້ຽວ. ວັນຢຸດພີ່ນ້ອງ ງົບປະມານມື້ນີ້ກະປະມານ 200 ກວ່າບາດພຸ້ນແຫຼະ ວັນຢຸດ. ນີ້ແຫຼະພີ່ນ້ອງ ຊີວິດໃນເມືອງໃຫຍ່ເນາະ. ກິນເຂົ້າແລ້ວກໍນອນ ນອນ ມື້ອື່ນກະໄປທຳງານ. ມັນຍັງຫຼາຍ ເຫຼືອເທົ່າໃດ? 10 ບາດ ເຫຼືອ 10 ບາດ. ຕອນນີ້ເຮົາກໍຊິໄດ້ຂຶ້ນຫ້ອງແລ້ວ ຫໍພັກແລ້ວພີ່ນ້ອງເອີຍ. ຂອບຄຸນຫຼາຍໆເດີທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມ ຝາກເຂົ້າມາໃຫ້ກຳລັງໃຈແດ່ເນາະ. ຕອນນີ້ຫາກິນເຂົ້າກິນນ້ຳ ແລ້ວກໍຊິໄດ້ອາບນ້ຳພັກຜ່ອນ ມື້ອື່ນກໍລຸຍງານຕໍ່ຄືເກົ່າພີ່ນ້ອງ. ຄລິບນີ້ກໍໄປແລ້ວ ບາຍບາຍ ສະຫວັດດີຄັບ ສະບາຍດີ.